ມື້ນີ້ພີ່ນ້ອງ ບ່າວເຕພົນຊິມາເວົ້າປະຫວັດຂອງແຟນບ່າວເຕພົນເນາະ ສາວນ້ອຍ ສາວສາລະວັນ ພີ່ນ້ອງເອີຍ ທີ່ມາທຳງານໃນເມືອງໄທເນາະ. ແຕ່ກ່ອນເພິ່ນຢູ່ບ້ານພີ່ນ້ອງ ເພິ່ນຢູ່ບ້ານຕອນເພິ່ນນ້ອຍໆ ອາຍຸ 7-8 ປີພີ່ນ້ອງ. ຄອບຄົວເພິ່ນ ຫຼືວ່າຖານະທາງບ້ານນີ້ ມີຫຼືບໍ່ມີພີ່ນ້ອງ ຊິໄດ້ເວົ້າສູ່ຟັງ ແລະ ຊິຖາມຈາກປາກເພິ່ນມື້ນີ້ເນາະພີ່ນ້ອງເນາະ. ກ່ອນອື່ນກໍກາບທັກທາຍສະບາຍດີພີ່ນ້ອງ ທັງໄທ ແລະ ລາວເນາະ FC ບ່າວເຕພົນທັງຫຼາຍພີ່ນ້ອງເອີຍ. ມື້ນີ້ກໍມາພໍ້ກັນເດິກໆອີກແລ້ວພີ່ນ້ອງເນາະ. ມື້ນີ້ວັນທີ 22 ເນາະ 22 ພຶດສະພາພີ່ນ້ອງ. ເຕພົນອັດຄລິບຢູ່ປະມານ 2 ທຸ່ມເນາະພີ່ນ້ອງເນາະ. ກໍຄືເພິ່ນເຄີຍເລົ່າໃຫ້ບ່າວເຕພົນຟັງ ຕອນເພິ່ນນ້ອຍໆພີ່ນ້ອງ ຄອບຄົວເພິ່ນມີເຈັດຄົນເພິ່ນວ່າ. ອາຍຸປະມານຈັກປີນະ ເຈົ້າວ່າທີ່ແມ່ເຈົ້າເສຍ? 7-8 ປີ. 7-8 ປີ 7-8 ປີນີ້ແມ່ເສຍແລ້ວ? ແມ່ນ ແມ່ເສຍແລ້ວ. ແລ້ວຢູ່ນຳໃຜບັດນີ້? ຢູ່ນຳພໍ່. ຢູ່ນຳພໍ່. ແມ່ນ. ກໍຄືພໍ່ນີ້ກໍລ້ຽງລູກເຈັດຄົນ. ແມ່ນ. ບໍ່ມີແມ່ໃໝ່ບໍ່? ລາວເອົາເມຍໃໝ່ຫຼືຍັງ? ບໍ່ ລາວບໍ່ເອົາ. ລາວບໍ່ເອົາ. ຕອນນີ້ພໍ່ເຈົ້ານີ້ອາຍຸເທົ່າໃດ? ເພິ່ນຍັງມີຊີວິດຢູ່ເນາະ? ຍັງ. ປະມານເທົ່າໃດອາຍຸເພິ່ນ? 65. ປະມານ 65 ປີເນາະ. ແມ່ນ. ກໍຄືແມ່ເສຍແຕ່ອາຍຸ 7-8 ປີເນາະ ແລ້ວກໍຢູ່ກັບພໍ່ພີ່ນ້ອງ ຄືຊີວິດສາວນ້ອຍເນາະ. ເຄີຍອຶດເຂົ້າບໍ່? ຖາມອີ່ຫຼີ ຕອນຍັງນ້ອຍ ຕອນທີ່ມີແມ່ມີຫຍັງກໍຕາມ ຕອນທີ່ມີແມ່ນີ້ເຄີຍອຶດບໍ່ ຫຼືວ່າບໍ່ອຶດ? ຕອນມີແມ່ຍັງບໍ່ອຶດ. ຍັງບໍ່ອຶດ. ແມ່ນ. ກໍພໍຢູ່ພໍກິນຢູ່. ພໍຢູ່ພໍກິນ ເພາະແມ່ໂຊແລ້ວກໍຂາຍງົວຂາຍຄວາຍ. ແຕ່ກ່ອນນະງົວຄວາຍກໍຫຼາຍບໍ່? ກໍບໍ່ຫຼາຍ ກໍ ປະມານຈັກໂຕ? ຄວາຍປະມານເຈັດໂຕ. ເອີ ງົວເດ້ຊັ້ນນະ? ງົວສາມ. ງົວສາມກໍເປັນ 10 ເນາະ. ແມ່ນ ກໍຂາຍປົວແມ່ເດ້. ເອີ ເພິ່ນເປັນໂລກອີ່ຫຍັງອັນແມ່ເຈົ້າ? ມະເຮັງ ມະເຮັງມົດລູກ. ໂອ້ ເປັນມະເຮັງມົດລູກເນາະພີ່ນ້ອງເນາະ. ກໍເພິ່ນກໍເປັນໄດ້ຈັກປີເພິ່ນຈັ່ງເສຍ? 3 ປີ. 3 ປີແລ້ວເພິ່ນກໍເບິດບຸນເນາະ. ແມ່ນ. ເອີ ໄປສູ່ສຸຄະຕິເນາະພີ່ນ້ອງເນາະ. ຈາກທີ່ແຕ່ກ່ອນຄືມີແມ່ ຄອບຄົວກໍສົມບູນອົບອຸ່ນ ແລ້ວກໍ ແມ່ນ ມີຢູ່ມີກິນເນາະ ບໍ່ລວຍ ຄົນບ້ານນອກເຮົານະ ແຕ່ມີເຂົ້າກິນນີ້ກໍຖືວ່າດີເດ້ພີ່ນ້ອງ. ຄົນສະໄໝນັ້ນ ຍ້ອນໄປ 20-30 ປີທີ່ແລ້ວນີ້ ຮອດບໍ່ເຈົ້າ? ເທົ່າໃດ? 20 ກວ່າປີ 20 ປີເນາະ ປະມານ 20 ກວ່າປີນີ້ແຫຼະພີ່ນ້ອງ. ທີນີ້ພໍແມ່ເສຍແລ້ວ ແລ້ວກະຂາດເຂີນບໍ່? ຂາດເຂີນ ຂາຍທຸກຢ່າງປົວແມ່ເພື່ອ ເອີຍ ອີ່ຫຍັງພາສາໄທເພິ່ນເອີ້ນ ຮັກສາເນາະ ຮັກສາ. ເອີ ປົວກໍປົວແລ້ວ ເພິ່ນກໍເຂົ້າໃຈນຳຢູ່ດອກ. ປົວແມ່ແລ້ວກໍຂາຍເບິດ. ຂາຍເບິດ ແລ້ວກະຫຼັງຈາກນັ້ນມາກໍຄືເຂົ້ານ້ຳກໍບໍ່ກຸ້ມຢູ່ກຸ້ມກິນ. ແມ່ນ ນາກໍຂາຍ. ນາກໍຂາຍອີກ ປົວແມ່. ຂາຍອີກ. ເອີ ແລ້ວທີນີ້ເຮັດຈັ່ງໃດ ພໍຂາດແມ່ແລ້ວ ເຈົ້າໄປຢູ່ຈັ່ງໃດບັດນີ້? ຢູ່ນຳໃຜບັດນີ້? ຢູ່ນຳພໍ່. ກໍຢູ່ນຳພໍ່ຄືເກົ່າ. ແມ່ນ. ຄືເຈົ້າວ່າເຮືອນເຈົ້າໄຟໄໝ້. ໄຟໄໝ້. ຢູ່ມາຈັກປີຈັ່ງໄຟໄໝ້ ຫຼືໄຟໄໝ້ກ່ອນທີ່ແມ່ຈະເສຍ? ກ່ອນແມ່ຊິເສຍ. ແມ່ຊິເສຍກໍໄຟໄໝ້ເຮືອນ. ແມ່ນ. ແຕ່ກ່ອນເຮືອນຫຼັງໃຫຍ່ຢູ່? ກໍບໍ່ໃຫຍ່ ສາມຫ້ອງ. ສາມຫ້ອງ ກະໄຟໄໝ້. ແມ່ນ. ແລ້ວກໍມາເຮັດເຮືອນໃໝ່ຊຸມື້ນີ້. ເຮັດເຮືອນໃໝ່. ຍັງຢູ່ຊຸມື້ນີ້ເນາະ. ແມ່ນ. ແລ້ວກະໄດ້ຍິນຂ່າວເພິ່ນເວົ້າໃຫ້ຟັງຕອນຍັງນ້ອຍພີ່ນ້ອງ ເພິ່ນວ່າອຶດເຂົ້າອຶດນ້ຳ ພໍ່ແມ່ກະບໍ່ສົມບູນເນາະພີ່ນ້ອງ ແມ່ກະເສຍແລ້ວ ກະພໍ່ນີ້ກະເຮັດຫຍັງເກາະ ຂາຍໝູ. ຂາຍໝູ. ຊື້ໝູມາເປັນໂຕພີ່ນ້ອງ ແລ້ວກະໄປຂາຍເຂົາລົງເຊືອດເນາະ. ກະຄືລາວກະເປັນຄົນທີ່ສູ້ຊີວິດນະພີ່ນ້ອງນະ. ເຫັນເພິ່ນເວົ້າສູ່ຟັງວ່າຂາຍໝູ ຂາຍໄອຕິມພີ່ນ້ອງ ໄປຮັບໄອຕິມມາແລ້ວກໍປັ່ນໃສ່ລົດຖີບເດ້ ບໍ່ແມ່ນລົດເຄື່ອງເດ້ພີ່ນ້ອງ ປັ່ນໃສ່ຈັກກະຍານນະ. ອັນໄປຊື້ໝູນີ້ກໍປັ່ນໃສ່ຈັກກະຍານບໍ່? ຈັກກະຍານ ບາງຄັ້ງກໍສອງໂຕກໍຜູກມາ. ຜູກມາ ຈັກກະຍານປັ່ນມາ. ແມ່ນ. ເລີຍບັດນີ້ຫົນທາງກໍເປັນທາງດີເນາະ ທາງບ້ານບ່າວເຕພົນກໍຕ້ອງ ທາງແດງ. ເປັນທາງແດງ ເປັນທາງລູກລັງພີ່ນ້ອງ. ກໍຖືວ່າເພິ່ນກໍເປັນຄົນໜຶ່ງທີ່ລ້ຽງລູກແບບວ່າ ຢາກໃຫ້ລູກມີຢູ່ມີກິນເນາະພີ່ນ້ອງເນາະ. ອັນນີ້ກໍຕ້ອງຍອມຮັບ ແຕ່ວ່າຄວາມລຳບາກຄວາມທຸກນີ້ ສາວນ້ອຍເວົ້າໃຫ້ຟັງວ່າ ໄປເບິ່ງໂທລະທັດ ໄປເບິ່ງໂທລະທັດເຮືອນໃຜ? ເຮືອນຍາດພີ່ນ້ອງ. ຍາດພີ່ນ້ອງ. ເປັນຫຍັງເຂົາມີໂທລະທັດ? ແມ່ນ ເຂົາມີໂທລະທັດ ເຂົາບໍ່ໃຫ້ເບິ່ງ. ເປັນຫຍັງເຂົາເຈົ້າບໍ່ໃຫ້ເບິ່ງ? ອັນເພິ່ນ ເວລາເພິ່ນເປີດໂທລະທັດແລ້ວເພິ່ນຊິປິດປະຕູເຮືອນໃສ່. ປິດ ແລ້ວເຈົ້າລະຢາກເບິ່ງ ດ້ວຍຄວາມທີ່ວ່າຄົນບ້ານນອກພີ່ນ້ອງ ຍັງນ້ອຍ ຍັງນ້ອຍ ຢາກເບິ່ງ. ປະມານອາຍຸຈັກປີ? 9 ປີ 10 ປີ. 9 ປີ 10 ປີນີ້ວ່າເຂົາມີໂທລະທັດ. ໃນໝູ່ບ້ານຂອງເຈົ້ານີ້ມີປະມານຈັກຫຼັງຄາເຮືອນສະໄໝນັ້ນ? 70. 70 ຫຼັງຄາເຮືອນ ແລ້ວມີໂທລະທັດຈັກໜ່ວຍ? ໜ່ວຍດຽວ. ໜ່ວຍດຽວເບິດໝູ່ບ້ານເລີຍ. ແມ່ນ. ແຕ່ເຂົາເປີດໂທລະທັດນີ້ ເຈົ້າກໍຢາກໄປເບິ່ງເຮືອນເຂົາ. ແມ່ນ. ເຂົາລະປິດປະຕູ ເຂົາບໍ່ໃຫ້ເຈົ້າຂຶ້ນເບິ່ງ. ແມ່ນ. ແລ້ວເຮັດຈັ່ງໃດບາດນີ້ ໄດ້ຈັ່ງໄດ້ເບິ່ງ? ບໍ່ໄດ້ເບິ່ງ ໄປຢືນຢູ່ຕາລ່າງ. ຢືນຢູ່ຕາລ່າງຟັງສຽງເອົາ. ໄປຟັງສຽງເອົາ. ແມ່ນ ຍຸງກັດກະອົດເອົາ ເພາະວ່າຢາກເບິ່ງແຕ່ບໍ່ໄດ້ເບິ່ງ ເຂົາລັອກປະຕູເຮືອນເຂົາໄວ້. ຟັງສຽງເອົາກະຊື່ກະມີແຮງ. ແມ່ນ ຍຸງຄົບ ໂອ້ ບໍ່ແມ່ນແຕ່ເຮົາໃດ ບໍ່ແມ່ນແຕ່ເຮົາຄົນດຽວ ຫຼາຍຄົນຢູ່ໃນຕະຫຼາດ. ຫຼາຍຄົນອີກ. ແມ່ນ. ເຂົາບໍ່ໃຫ້ເບິ່ງ. ແມ່ນ. ຄວາມທີ່ເຮົາບໍ່ມີເນາະພີ່ນ້ອງ ນີ້ລະ ຄົນບ້ານນອກບ້ານນາ ສະໄໝກ່ອນນີ້ ການມີທີວີເຄື່ອງໜຶ່ງ ຫຼືມີໂທລະທັດເຄື່ອງໜຶ່ງ ໂອ້ຍ ພີ່ນ້ອງເອີຍ ເວົ້າພາສາບ້ານວ່າແຕ່ພົນກະສ່ຳຫົວຍົນຫ້າງພີ່ນ້ອງ ເພິ່ນຊິເຂົ້າໃຈຢູ່ເນາະ FC ຝັ່ງໄທ ຫົວຍົນຫ້າງຄືຫຍັງ ແບບເຄື່ອງບິນທີ່ແບບວ່າ ເຄື່ອງບິນທີ່ໄມ່ໃຊ້ແລ້ວນະພີ່ນ້ອງນະ ເຄື່ອງບິນເກົ່າໆຫັ້ນນະ ກະຊິປະມານນັ້ນນະ ຄວາມໝາຍເວົ້າແຕ່ພົນ ເອີ້ນຫົວຍົນຫ້າງ ບ້ານເວົ້າແຕ່ພົນ ເຂົາປຽບເປີຍພີ່ນ້ອງ ກະຄືບໍ່ໄດ້ເບິ່ງໂທລະທັດໃນເຮືອນເຂົາ. ແມ່ນ. ປານນັ້ນເນາະ ແລ້ວພໍ່ເຈົ້າບໍ່ຄິດຢາກຊື້ໂທລະທັດໃຫ້ລູກໃຫ້ເຕົ້າເບິ່ງ? ກໍມັນບໍ່ມີເງິນເດ້. ລາວກໍບໍ່ມີຄືກັນ. ແມ່ນ ລາວກໍບໍ່ມີ. ລາວກໍຂາດໆເຂີນໆບໍ່ ຫຼືວ່າຈັ່ງໃດ? ແມ່ນ ຂາດໆເຂີນໆ. ກໍຄືລ້ຽງລູກເຈັດຄົນແມ່ນບໍ່? ຍາດຕິພີ່ນ້ອງເຈົ້າມີລູກນຳກັນເຈັດຄົນ ອ້າຍນ້ອງເຈົ້າ. ແມ່ນ ເຮົາເປັນລູກຫຼ້າ. ຜູ້ຍິງຈັກຄົນ ຜູ້ຊາຍຈັກຄົນ ຄອບຄົວ? ຜູ້ຍິງສາມ ຜູ້ຊາຍສີ່. ຜູ້ຍິງສາມ ຜູ້ຊາຍສີ່. ແມ່ນ. ກໍຄືຢູ່ນຳກັນ? ບໍ່ ກໍບໍ່ໄດ້ຢູ່ນຳກັນເບິດທຸກຄົນດອກ ບາງຄົນເຂົາກໍມີຄອບມີຄົວ ເຂົາແຕກແຍກກັນໄປ. ແລ້ວກໍເລີ່ມເຕີບໂຕກໍເລີ່ມ ແມ່ນ ໄປໃຜໄປມັນ ໄປສ້າງຄອບຄົວໃຜມັນເນາະ ແລ້ວກໍລາວນີ້ກໍແບບວ່າບໍ່ຍອມເອົາເມຍໃໝ່ເທົ່າຊຸມື້ນີ້. ບໍ່. ແລ້ວບັດນີ້ຕອນເຈົ້າອາຍຸ 11 12 ປີນີ້ ຢູ່ຈັ່ງໃດ ກໍຍັງຢູ່ກັບພໍ່ບໍ່? ກໍຢູ່ກັບພໍ່ ໄປດຳນາຮັບຈ້າງ. ໂອ້. ດຳນາຮັບຈ້າງ ສະໄໝນັ້ນ 10 ພັນເນາະ 10 ເດັກນ້ອຍເຂົາໃຫ້ 10 ພັນ. 10 ພັນ ກໍໄປດຳ. ໄປ. ກໍຄືໃຜຈ້າງກໍໄປ. ແມ່ນ ໄປ ໄປກັບເອື້ອຍ. ແລ້ວກໍບັດອາຍຸເທົ່າໃດຈັ່ງໄປເກັບກາເຟ? ເຈົ້າວ່າໄປເກັບກາເຟ ປະມານ 10 15 16. ໄປເກັບກາເຟບັດນີ້. ແມ່ນ ໄປເກັບກາເຟ. ໄດ້ເງິນເດືອນເທົ່າໃດ? 8 ແສນ. 8 ແສນກີບ ຖ້າໄລ່ເປັນເງິນໄທດຽວນີ້ກໍ 1000 ກວ່າບາດເນາະ ປະມານ 1500 ປະມານນັ້ນແຫຼະ ກໍເງິນເດືອນ 1500 ພີ່ນ້ອງ ໄປເກັບກາແຟເນາະ ເກັບກາແຟກາຕິມໍບໍ່ ກາແຟຫຍັງ ອາຣາບິກາ. ໂອ້ ກາແຟຫຍັງ ບ້ານເຮົາເຂົາເອີ້ນກາແຟກາຕິມໍ. ກາຕິມໍ ກາຕິມໍ ແລ້ວມັນກໍມີຊື່ຂອງມັນເນາະພີ່ນ້ອງ ກໍຄືໄປຮັບຈ້າງຢູ່ໃນໄຮ່ກາແຟພີ່ນ້ອງ ໄປເກັບກາແຟເນາະ. ແບບວ່າໄດ້ເງິນມາແບບຈາກເກັບກາແຟນີ້ ໄປເຮັດອີ່ຫຍັງ ເງິນ 7-8 ແສນ ໄປຢູ່ຈັກເດືອນກ່ອນ? 3 ເດືອນ. 3 ເດືອນໄດ້ເງິນ ຖ້າ 3 ເດືອນເນາະ ເດືອນລະ 8 ແສນ ສາມແປດເທົ່າໃດວະ 24 ບໍ່? ແມ່ນຕິ. ປະມານນັ້ນພີ່ນ້ອງ ສາມແປດ 24 ກໍປະມານ 2 ລ້ານ 4 ພີ່ນ້ອງ ກໍຊິຕົກເປັນເງິນໄທປະມານຈັກພັນພີ່ນ້ອງເອີຍ ກໍບໍ່ຮອດ 5,000 ຖ້າໄລ່ເລດຄູ່ມື້ນີ້ ບໍ່ຮອດ 5,000 ເພາະວ່າ 1000 ບາດມັນໝື່ນກວ່າເດ້ 12,000 ເດ້ ເອີຍ 1000 ບາດນີ້ 6 ລ້ານກວ່າເດ້ ກໍປະມານ 5,000 ຊະໄປ 3 ເດືອນໄດ້ເງິນ 5,000 ແລ້ວເອົາເງິນ 5,000 ນະມາເຮັດຫຍັງ? ເອົາມາໃຫ້ພໍ່ລົງທຶນ. ລົງທຶນເຮັດຫຍັງ? ຂາຍໝູ. ຂາຍໝູ ກໍຄືແບບໄປຫາເງິນໄປຮັບຈ້າງນີ້ມາໃຫ້ພໍ່ບໍ່ ບໍ່ໄດ້ໄປຢາກໄປຊື້ເສື້ອຜ້າ ຊື້ລອງເທົ້າງາມໆ ຊື້ເກີບໃສ່ດີໆຄືໝູ່ບໍ່? ເສື້ອຜ້າແບບວ່າງາມໆຄືຜູ້ອື່ນໃສ່ ບໍ່ຢາກຄິດຢາກໄດ້ບໍ່? ເຮົາກໍຢາກໄດ້ ແຕ່ວ່າຄອບຄົວມັນຂາດໆເຂີນໆນີ້ນະ. ແບບວ່າເຮົາທຸກເນາະ ພໍ່ ແມ່ນ. ພໍ່ຜູ້ດຽວ ມີທັງພໍ່ທັງແມ່ ແມ່ກໍເສຍຊີວິດເນາະ. ເວົ້າງ່າຍໆກໍຄືຕອນແມ່ເສຍຊີວິດນີ້ກໍຈຳໜ້າເພິ່ນຈົນບໍ່ໄດ້ບໍ່? ອາຍຸ 8 9 ປີ ຈັກປີກໍ 7 ປີ. 7 ປີ. 7 8 ປີປະມານນີ້ເນາະ ຈື່ບໍ່ໄດ້ເນາະ. ຮຽນຢູ່ຫ້ອງໃດ? ປະມານວ່າຮຽນ ປ.3 ປ.3 ເດັກນ້ອຍ ປ.3 ນີ້ອາຍຸເທົ່າໃດພີ່ນ້ອງ? ບ່າວເຕພົນກໍບໍ່ຮູ້ຈັກເນາະ ຈົນຈຳໜ້າແມ່ບໍ່ໄດ້ເນາະພີ່ນ້ອງເນາະ. ແລ້ວກໍຊີວິດນີ້ກໍແບບວ່າ ອາຍຸຈັກປີບັດນີ້ຈັ່ງໄດ້ແບບວ່າຢາກມາເຮັດງານຢູ່ເມືອງໄທນີ້ນະ? 17 18. 17 18. ແມ່ນ. ເພາະວ່າຕອນແລກອ້າຍມາກ່ອນ. ອ້າຍມາແລ້ວກໍເຫັນອ້າຍຊື້ອີ່ຫຍັງ ຊື້ເສື້ອຜ້າງາມໆ ແລ້ວກໍມີໂທລະສັບໃຊ້. ໂອ້. ເຮົາກໍຢາກໄດ້ຄືເພິ່ນ. ເຫັນເສື້ອຜ້າ ເວົ້າງ່າຍໆກໍເຫັນຄົນມາກຸງເທບແລ້ວເມືອແລ້ວໃສ່ເສື້ອຜ້າງາມ. ແມ່ນ ມີໂທລະສັບ. ມີໂທລະສັບນຳ ແລ້ວກໍຢາກໄດ້. ແມ່ນ. ກໍຢາກເຮັດ ຢາກໃຊ້ຄືໝູ່ ຢາກມີຄືໝູ່. ແມ່ນ ຢາກມີຄືອ້າຍ. ແລ້ວຄົນໃນບ້ານນະ ມີຜູ້ໃດແດ່ມາປະເທດໄທ ທີ່ຮູ້ຈັກຍາດຕິພີ່ນ້ອງ? ເກືອບເບິດບ້ານ. ເກືອບເບິດບ້ານ. ແມ່ນ. ແລ້ວຕອນເຂົາເຈົ້າກັບບ້ານນີ້ ເຂົາເຈົ້າໄດ້ອີ່ຫຍັງແດ່? ບາງຄົນກໍຊື້ລົດເຄື່ອງເດ້ ລົດມໍໄຊນະ. ບາງຄົນກໍຊື້ລົດໄຖນາ ລົດແຕັກໆ ອະ. ເຂົາເກັບເງິນເກັ່ງ ບາງຄົນກໍໄດ້ເຮືອນ ແລ້ວແຕ່. ກໍຄືເຫັນຄົນທີ່ມາປະເທດໄທນີ້ ມີເງິນຊື້ລົດ ມີເງິນຊື້ ແມ່ນ. ທີ່ ຊື້ດິນ ຊື້ຫຍັງໄປຊັ້ນເນາະ ເຮັດ ແລ້ວກໍເລີຍເກີດຄວາມຢາກໄດ້ ແລ້ວກໍເລີຍວ່າຢາກລົງມາປະເທດໄທ. ແມ່ນ ແຕ່ພໍ່ບໍ່ຢາກໃຫ້ມາດອກ ຍັງນ້ອຍ. ແຕ່ເຮົາກໍຢາກມາ ເພາະວ່າຄອບຄົວເຮົາມັນແບບຂາດໆເຂີນໆນະ. ຢາກມາຊ່ອຍພໍ່ເພື່ອແບ່ງເບົາພາລະເພິ່ນແດ່. ບາດນີ້ຕອນມາເຮັດງານຢູ່ປະເທດໄທແລກໆນີ້ ເຮັດງານກ່ຽວກັບຫຍັງ? ແມ່ບ້ານ. ແມ່ບ້ານບໍ? ແມ່ນ ຢູ່ສຸພັນ. ສຸພັນ ໄດ້ເງິນເດືອນເທົ່າໃດ? 4000. ໂອ້ ດີໃຈ ເດືອນແລກອອກມາໂອນໃຫ້ພໍ່ເບິດເລີຍ. ກໍຄືແບບວ່າສະໄໝນັ້ນເງິນເດືອນ 4000 ເນາະພີ່ນ້ອງເນາະ. ກໍຈັກກີ່ປີແລ້ວເພິ່ນຊິເວົ້າມານີ້ພີ່ນ້ອງ. ຈຳບໍ່ໄດ້ຄືກັນ. ກໍຄືຈາກຄົນລຳບາກ ຈາກຄົນທຸກຄົນຍາກ ແບບໃນໝູ່ບ້ານແບບວ່າອຶດຢາກເນາະພີ່ນ້ອງເນາະ. ຖາມແດ່ ແບບວ່າຢູ່ບ້ານນີ້ແບບວ່າເຄີຍກິນຢູ່ບໍ່ ຖົ່ວຫຼອກຖົ່ວລຽນ ແບບວ່າຂອງແບບແພງໆ ແບບ ບໍ່ຮູ້ຊ້ຳ. ບໍ່ຮູ້ຊ້ຳຖົ່ວລຽນ. ຂ້ອຍກໍຄືກັນ ຖາມຊື່ໆ ປາໝຶກຈັ່ງຊີ້ເນາະພີ່ນ້ອງ ປາໝຶກ ກຸ້ງຈັ່ງຊີ້ນະ ແມ່ນເວົ້າໄດ້ ບໍ່ເຄີຍໄດ້ກິນ. ຈັກແຕ່ກຸ້ງເຕັ້ນ. ຄັນວ່າກຸ້ງກໍເປັນກຸ້ງເຕັ້ນ ຄັນກະປູກໍປູນາ ພີ່ນ້ອງ ໄດ້ກິນເນາະ. ຄັນວ່າອາຫານທະເລຫຼູສຸດນີ້ແມ່ນປາທູພີ່ນ້ອງ. ແມ່ນ ປາທູບ້ານເຮົານະ. ອັນນີ້ເວົ້າຄວາມຈິງເດ້ພີ່ນ້ອງເດ້ ບໍ່ເຄີຍໄດ້ກິນອັນນີ້ເດ້. ຍອມຮັບເລີຍ ເປັນຄົນທີ່ແບບວ່າບ້ານນອກບ້ານນາ ແລະອີກຢ່າງໜຶ່ງມັນກໍບໍ່ກ່ຽວກັບບ້ານນອກ ມັນກ່ຽວທີ່ເຮົາບໍ່ມີ ເຮົາຈົນ ບໍ່ມີເງິນຊື້ກິນ. ເພິ່ນກໍມີແຫຼະເນາະ ໃນຕະຫຼາດເພິ່ນກໍມີ ແຕ່ວ່າເຮົາ ໃນຕະຫຼາດເພິ່ນກໍຊິມີຂາຍຫັ້ນແຫຼະ ແຕ່ເຮົາມັນ ດ້ວຍຄວາມທີ່ວ່າພໍ່ແມ່ເຮົາທຸກເນາະ ເຮົາກໍບໍ່ເຄີຍກິນເນາະ. ອາຫານທະເລຄືຫຍັງ? ປາໝຶກ ກຸ້ງ ຫອຍ ຈັ່ງຊີ້ ບໍ່ໄດ້ເຄີຍກິນເດ້ພີ່ນ້ອງ. ເຄີຍກິນຫຼູສຸດກໍຄືປາທູພີ່ນ້ອງ. ປາທູນີ້ຄືອາຫານທະເລໄດ້ກິນໃນຊີວິດ. ປາທູກໍບໍ່ແມ່ນປາທູອັນນັ້ນເດ້ ປາທູຫຍັງ ມີເກັດນະ ບໍ່ແມ່ນປາທູຫອມເດ້. ມັນບໍ່ແມ່ນປາທູອັນ ເຂົາເອີ້ນຫຍັງ ປາທູແມ່ກອງນາງໍຄໍຫັກ ອີ່ຫຍັງ ຄືຢູ່ໄທຈັ່ງຊີ້ບໍ່ມີເກັດເນາະ ແຕ່ປາທູຢູ່ລາວຊິມີເກັດ. ມີເກັດ. ຈັກປາທູອີ່ຫຍັງພີ່ນ້ອງ ແຕ່ພົ້ນກໍບໍ່ຮູ້ ແຕ່ຮູ້ເປັນປາທູ ເປັນປາທູແຊ່ແຂງເນາະ. ນີ້ແຫຼະຄືອາຫານທະເລທີ່ບ່າວເຕພົ້ນໄດ້ກິນໃນປະເທດລາວເນາະ ຕອນບ່າວເຕພົ້ນຢູ່ບ້ານເນາະ. ແຕ່ພໍມາເມືອງໄທນີ້ໄດ້ກິນປາໝຶກ ໄດ້ກິນກຸ້ງ ໄດ້ກິນຫຍັງ ມາກິນຢູ່ນີ້ເດ້ພີ່ນ້ອງ. ແຕ່ກ່ອນນີ້ບໍ່ຮູ້ຈັກເນາະ ຍອມຮັບວ່າບໍ່ຮູ້ຈັກ. ທຸລຽນກໍບໍ່ເຄີຍກິນແມ່ນບໍ່? ບໍ່. ຄັນເປັນປະເພດຜົນລະໄມ້ນີ້ໄດ້ກິນນີ້ຄືຫຍັງຢູ່ບ້ານ? ເງາະ. ເງາະໄດ້ກິນ. ຮູ້ຈັກເນາະ ໝາກກ້ຽງ ໝາກກ້ຽງຄືສົ້ມເດ້ພີ່ນ້ອງ. ສົ້ມໄດ້ກິນ ສົ້ມໂອ ສົ້ມຫຍັງຊີ້ໄດ້ກິນ ເພາະວ່າບ້ານເຮົາມັນປູກໄດ້ ມັນມີເນາະ. ແຕ່ຄັນວ່າທຸລຽນນີ້ບໍ່ຮູ້ຈັກເລີຍ. ບໍ່ ບໍ່ຮູ້. ຄືມາເຫັນຢູ່ກຸງເທບນີ້ເນາະ ເຫັນ ເຫັນທຸລຽນນີ້ແລກໆວ່າມັນຊິກິນໄດ້ບໍ່ ມີແຕ່ໜາມ ບໍ່ຄິດບໍ່? ເຄີຍບໍ່ ເຄີຍແບບວ່າເຈົ້ານາຍຊື້ມາໃຫ້ກິນບໍ່ແຕ່ກ່ອນ? ບໍ່ ບໍ່ເຄີຍ. ບໍ່ ເຫັນບໍ່ເພິ່ນກິນຊະ? ເຄີຍເຫັນບໍ່? ເຫັນ ແຕ່ວ່າ ໂອ້ ຄິດວ່າມັນຄືກິນແຮງແທ້. ຄືເໝັນແມ່ນບໍ່? ແມ່ນ. ແບບວ່າຄົນບໍ່ເຄີຍກິນນະພີ່ນ້ອງເນາະ. ແມ່ນ. ແຕ່ວ່າຊຸມື້ນີ້ພີ່ນ້ອງ ຍ່າງກາຍຮ້ານທຸລຽນ ເງິນເດືອນອອກ ໂອ້ຍ ຊື້ກິນດີກວ່າ 200-300 ຢາກ. ບາງເທື່ອເຮົາບໍ່ໄດ້ຊື້ກິນເອງ ເຈົ້ານາຍເຂົາຊື້ໃຫ້ກິນໃຫ້ເດ້. ກະຊຸມື້ນີ້ແມ່ນເວົ້າດອກພີ່ນ້ອງ ກະໄດ້ກິນຫຼາຍຢ່າງເນາະ ໄດ້ກິນຫຼາຍຢ່າງພີ່ນ້ອງ. ແຕ່ຄັນວ່າຢູ່ປະເທດລາວ ຢູ່ບ້ານ ບໍ່ແມ່ນວ່າເບິດປະເທດເດ້ ຕ້ອງເຂົ້າໃຈນະ ຄອບຄົວເຮົານີ້ມັນທຸກ ຄອບຄົວເຮົາມັນຂາດເຂີນ ຂາດເຂີນແຮງເນາະ. ຄືຄອບຄົວທາງເພິ່ນກະກຳພ້າກຳພ້ອຍພີ່ນ້ອງ. ບ່າວເຕພົ້ນນີ້ກະກຳພ້າບໍ່ ກະກຳພ້າກະແມ່ນພີ່ນ້ອງ ກຳພ້າກຳພ້ອຍ ແບບວ່າພໍ່ຢູ່ທາງ ແມ່ຢູ່ທາງ. ເຕພົ້ນກະເປັນຄົນທີ່ສູ້ຊີວິດເດ້ພີ່ນ້ອງເດ້ ກະເປັນຕາງົງກັບຊີວິດຕົວເອງເດ້ ແບບມາພໍ້ຄົນທີ່ແບບລຳບາກຄືກັນ ມາພໍ້ຄົນທີ່ແບບບໍ່ສົມບູນຄືກັນພີ່ນ້ອງ. ຄອບຄົວທີ່ຄ່ອນຂ້າງທີ່ຈະແບບບໍ່ສົມປະກອບເນາະ ເວົ້າງ່າຍໆຊະ. ຕ່າງຄົນຕ່າງແບບວ່າ ຈັ່ງໃດນະ ຜູ້ໜຶ່ງກໍບໍ່ມີແມ່ ຄືເຕພົ້ນນີ້ກໍມີເບິດພໍ່ເບິດແມ່ ແຕ່ວ່າຢູ່ຄົນລະທາງເນາະ ກໍຊິໄປສ້າງຄອບຄົວໃໝ່ ເນາະ. ຄັນຊິວ່າຈັ່ງຊັ້ນກະເປັນພົມລິຂິດບໍ່ພີ່ນ້ອງ ຫຼືວ່າຈັ່ງໃດເນາະ. ຄືເພິ່ນກໍຄວາມລຳບາກ ເພິ່ນເລົ່າໃຫ້ຟັງແຕ່ກີ້ ເພິ່ນວ່າຍ່າງເດ້ພີ່ນ້ອງເດ້ ຍ່າງຂຶ້ນໄປຍັງເຂົ້າບ້ານ ຍັງບ້ານຫາງພູ ບ້ານຫາງພູ ໃນຕອນນີ້ມັນເປັນສວນກ້ວຍ. ກໍຄືບ້ານເພິ່ນນີ້ຊິມີພູເດ້ພີ່ນ້ອງເດ້ ທາງແຖວສາລະວັນ ຂຶ້ນໄປນີ້ ດິນນີ້ຈະເປັນດິນແບບວ່າຄ້າຍໆຜົງກາແຟພີ່ນ້ອງ ດຳໆ ດິນຈະບໍ່ບວມ ປູກຫຍັງໃສ່ກໍງາມພີ່ນ້ອງນະ. ບ່າວເຕພົ້ນວ່າຖ້າປູກທຸລຽນ ປູກຫຍັງຈັ່ງຊີ້ນີ້ຊິຂຶ້ນເບິດ ແຕ່ບໍລິເວນນັ້ນ ເຂດນັ້ນ ຄົນຊິປູກນີ້ ຕອນນີ້ກໍຄືໜຶ່ງຢາງ ແມ່ນ ຕົ້ນຢາງ ແລ້ວກໍກາເຟ ມັນນີ້ຄື ມັນນີ້ປູກບໍ່ໄດ້ໃສ່ຮອດຫຍັງ ບໍ່ໄດ້ໃສ່ຮອດປຸຍ ບໍ່ໄດ້ໃສ່ ຄືປູກທຳມະຊາດພີ່ນ້ອງ. ຫົວໃຫຍ່ອີ່ຫຼີ ແບບດິນ ດິນບວມ ບໍ່ແມ່ນດິນແໜ້ນອີກນະ. ປູກເຂົ້າກໍເຂົາບໍ່ໃສ່ປຸຍທັງນັ້ນພີ່ນ້ອງ ແບບວ່າອຸດົມສົມບູນຂະໜາດ ນ້ຳນີ້ໄຫຼມາແຕ່ພູເນາະ ໄຫຼຕະຫຼອດປີຕະຫຼອດຊາດເລີຍນະ. ແບບວ່າຖ້າບາງຄົນແບບວ່າຢາກເຮັດກັງຫັນນ້ຳໃສ່ ແລ້ວເຮັດນາ ເຮັດນາປັງໃສ່ກໍໄດ້ພີ່ນ້ອງນະ. ບ່າວເຕພົ້ນເຫັນແລ້ວ ປ້າ ງາມ ແຕ່ວ່າໜຶ່ງເລີຍຄືຄວາມຈະເລີນພີ່ນ້ອງ ອາດຈະບໍ່ມີເນາະ ຄວາມພັດທະນາອາດຈະບໍ່ມີ ຈະເປັນທາງລຸກລັງເຂົ້າໄປໃນປ່າເດ້ພີ່ນ້ອງເດ້. ຖ້າຄົນທີ່ມັກແບບວ່າງຽບໆ ຢູ່ກັບທຳມະຊາດ ສຸດຍອດເລີຍນະ ແຖວນັ້ນ ບ່າວເຕີພົນ ບ່າວເຕີພົນໄປ. ແຕ່ວ່າສະໄໝນັ້ນນັ້ນ ຫົນທາງນະໃຫຍ່ຄືຊຸມື້ແລ້ວບໍ່? ບໍ່ ນ້ອຍໆ ນ້ອຍໆ ຍ່າງເອົາ ຂຶ້ນພູ ຍ່າງຂຶ້ນພູລົງພູ. ເພາະວ່າບ້ານເຮົາມັນຢູ່ໄກກັບຕົວເມືອງຢູ່ເນາະ. ເພາະເວລາເຮົາເຈັບເຮົາເປັນອີ່ຫຍັງແບບນີ້ ເຮົາຕ້ອງ ເຄີຍໄດ້ຍິນວ່າເຈົ້າວ່າ ເຂົາວ່າຫາມຜູ້ໃດກໍລົງແຕ່ພູ ໄປໂຮງບານ. ຫາມພີ່ອ້າຍເຮົານີ້ແຫຼະ ງູຂົບ ງູຂົບ ງູຈົງອາງກັດພີ່ນ້ອງ ງູຈົງອາງກັດ. ແບບວ່າຫາມໄປໂຮງບານ ໂຮງໝໍ ບໍ່ທັນຊ້ຳ ເສຍກ່ອນ ເສຍກ່ອນເນາະ. ກໍມັນກໍຄືແບບ ສະໄໝນັ້ນນະ ເຄື່ອງໄມ້ເຄື່ອງມືກໍບໍ່ມີພີ່ນ້ອງ ທັນສະໄໝຫຍັງ ຢາຫຍັງກໍບໍ່ມີເນາະ ຄົນຢູ່ໃນປ່າເນາະ ຄວາມກັນດານນະພີ່ນ້ອງ. ລົດຍັງບໍ່ມີ ລົດກໍບໍ່ມີ ທາງລົດກໍໄປບໍ່ໄດ້ອີກ ທາງນ້ອຍໆ ທາງກຽນບໍ່? ທາງກຽນ ເພາະວ່າທາງມັນແຄບໆ ແລ້ວມັນມີແຕ່ພູນະ. ລົດຕອກ ລົດຖອກລົດໄຖກໍມີ ລົດຕອກນີ້ກໍບໍ່ມີ ເບິດໝູ່ບ້ານ ບໍ່ມີ ສະໄໝນັ້ນຍັງບໍ່ມີ. ຫາມກັນໃສ່ແບບຄືອັນທະຫານນີ້ບໍ່? ຫາມໃສ່ອູ່ ຫາມໃສ່ອູ່ ເອົາໄມ້ກໍຫາມລົງ ປ່ຽນກັນຫາມ. ແມ່ນ. ແບບວ່າທີ່ເຈົ້າເວົ້າມານີ້ຮອດແລ້ວບໍ່ 20 ປີ? ໜ້າຊິຮອດແລ້ວ ຕອນນັ້ນແມ່ຍັງ ຕອນນີ້ເຈົ້າອາຍຸເທົ່າໃດ? ເຈົ້າອາຍຸເທົ່າໃດຕອນນີ້? 27 27 ລະ ກໍຊິປະມານ ກັບໄປປະມານ 20 ປີພີ່ນ້ອງ ຍ້ອນເວລາປະມານ 20 ປີນີ້ແຫຼະ. ກໍຄື ບ່າວເຕີພົນກໍຈັກຊິເວົ້າຈັ່ງໃດນະ ໄປທາງສາລະວັນນີ້ ສັງຄົມບ້ານເພິ່ນນີ້ພີ່ນ້ອງ ກໍຊິເວົ້າຫຼວງເລີຍຊະເນາະ. ຄົນອາຍຸ 14 15 ນີ້ຊິເອົາເມຍ ເອົາຜົວ ແລ້ວກໍຊິມີລູກພີ່ນ້ອງ. ຖ້າອາຍຸສ່ຳເພິ່ນນີ້ບໍ່ຕ່ຳສາມຄົນພີ່ນ້ອງ ມີລູກແລ້ວ ສາມ ບໍ່ເຫັນວ່າຕັ້ງທຳເມືອງ ກໍຄືເຂົາເຈົ້າຊິເອົາກັນແຕ່ອາຍຸ 14 ປີເດ້. ແຕ່ເພິ່ນໄປເຫັນວ່າ ກໍຄືຄົນແຖວນັ້ນເຂົາເຈົ້າຈະ 13 14 ນີ້ຄືມີຜົວມີລູກແລ້ວນະພີ່ນ້ອງນະ ລູກສອງຄົນສາມຄົນແລ້ວ. ວ່າແຕ່ເພິ່ນເອົາກັນແຕ່ນ້ອຍປານນີ້ອີ່ຫຼີບໍ່ເນາະ? ຄືຈາກທີ່ເຮົາແບບວ່າ ບໍ່ແມ່ນວ່າເຮົານີ້ ອັນນັ້ນເດ້ພີ່ນ້ອງ ຄວາມຄິດເຮົາມັນປ່ຽນ ເຮົາມາຢູ່ເມືອງໄທແລ້ວ ເຮົາມາເຫັນຄວາມຈະເລີນ ເຫັນຄວາມຄິດຂອງປະເທດທີ່ພັດທະນາແລ້ວເນາະ ຄວາມຄິດຂອງຄົນທີ່ຢູ່ໃນເມືອງ. ຄືແຕ່ເພິ່ນຢູ່ເພິ່ນມາກໍຫຼາຍປີ ຍັງບໍ່ທັນຢາກໄດ້ລູກເລີຍພີ່ນ້ອງ. ວ່າແຕ່ເພິ່ນກໍຍັງຢາກຢູ່ໄປແບບນີ້ ຢາກຫາເງິນໄປແບບນີ້ ຄິດວ່າຢາກມີ ຖ້າມີລູກກໍຢາກໃຫ້ພ້ອມໃຫ້ຫຍັງກ່ອນຈັ່ງຊີ້ນະ ຢາກແບບ ຢາກໃຫ້ລູກຫັ້ນບໍ່ລຳບາກຄືເຮົາເນາະ ວ່າຊັ້ນຊະ. ຊີວິດເຮົານີ້ເຄີຍລຳບາກ ໜຶ່ງເລີຍຄືແຕ່ເພິ່ນກັບເພິ່ນນີ້ກະ ເພິ່ນກໍແມ່ເສຍ ແຕ່ເພິ່ນນີ້ກໍເປັນລູກທີ່ບໍ່ມີພໍ່ມີແມ່ເນາະ ມີແຕ່ເພິ່ນຢູ່ຄົນລະທາງຫັ້ນນະ. ບາດແຕ່ເພິ່ນນີ້ອາຍຸ 20 ກວ່າປີນີ້ ຈຳໜ້າພໍ່ບໍ່ໄດ້ພີ່ນ້ອງ ພໍ່ໜີແຕ່ອາຍຸຈັກ 6 ເດືອນບໍ ຫຼືວ່າແນວໃດນີ້ແຫຼະ ຄືບໍ່ຮູ້ຈັກໜ້າພໍ່ຕົວເອງເລີຍພີ່ນ້ອງ ບໍ່ເຄີຍເຫັນໜ້າພໍ່ເລີຍນະ. ແລ້ວກໍຂາດຫາຍກັນໄປແບບວ່າ ຈົນວ່າອາຍຸເທົ່າໃດ ແຕ່ເພິ່ນເມືອບ້ານຊ່ວງໜຶ່ງ 20 ກວ່າປີພີ່ນ້ອງ ປະມານ 25 ບໍ 25 26 ບໍ ຕອນນີ້ ຕອນນີ້ຈະອາຍຸ 32 30 ປະມານນັ້ນແຫຼະ ປະມານ 28 29 ທີ່ຂ້ອຍໄປຫາລາວ ຄືໄປເຫັນໜ້າພໍ່ພີ່ນ້ອງ ໄປເບິ່ງໜ້າຕາແລ້ວບໍ່ຄືກັນເລີຍເນາະ ຢາກເຫັນພໍ່ ຢາກເຫັນພໍ່ຕົວເອງນະ. ແຕ່ວ່າມີສິ່ງໜຶ່ງທີ່ແຕ່ເພິ່ນຢາກເວົ້າສູ່ພີ່ໆ FC ຟັງ ເຄີຍເບິ່ງແຕ່ລະຄອນແຕ່ໜັງເນາະ ທີ່ແບບວ່າລູກກັບພໍ່ເຫັນກັນ ຫຼືວ່າອີ່ຫຍັງແບບ ເຂົາຊິແລ່ນກອດແລ່ນຫອມກັນພີ່ນ້ອງ ແຕ່ໃນຊີວິດຈິງບໍ່ແມ່ນເດີພີ່ນ້ອງເດີ. ຢູ່ໄກກັນປະມານ 3 ແມັດພຸ້ນແຫຼະພີ່ນ້ອງ ຕ່າງຄົນຕ່າງຢູ່ ຕ່າງຄົນຕ່າງນັ່ງ ຄືອາດຈະຄວາມຜູກພັນເນາະ ມັນບໍ່ມີເນາະ. ແມ່ນຢູ່ເຂົາເປັນພໍ່ເຮົາ ເຂົາກໍແບບວ່າເຫັນເຮົາຕອນໂຕເນາະ ເພິ່ນອາດຈະບໍ່ໄດ້ຜູກພັນ ແຕ່ເພິ່ນກໍບໍ່ໄດ້ຄຽດໄດ້ຮ້າຍເພິ່ນດອກພີ່ນ້ອງ ກະມັນເປັນປົມດ້ອຍໃນຫົວໃຈພີ່ນ້ອງ ເປັນປົມດ້ອຍໃນຫົວໃຈ ແບບວ່າຖ້າແຕ່ເພິ່ນມີລູກເນາະ ແຕ່ເພິ່ນກໍຢາກຢູ່ແບບພ້ອມໜ້າພ້ອມຕາ ແລ້ວກໍຢາກໃຫ້ລູກນີ້ບໍ່ຢາກໃຫ້ລຳບາກຄືແຕ່ເພິ່ນເນາະ. ຄວາມຄິດຂອງພວກເຮົາສອງຄົນ ຖ້າວ່າເຮົາພ້ອມກໍຢາກໄດ້ ຖ້າເຮົາບໍ່ພ້ອມເຮົາກໍບໍ່ຢາກໄດ້. ເຮົາຢູ່ກັນໄປກ່ອນພີ່ນ້ອງເນາະ ຈົນວ່າໝັ້ນຄົງອີ່ຫຼີວ່າເປັນຄູ່ຊີວິດກັນອີ່ຫຼີນະ ແບບວ່າຖ້າມື້ໜຶ່ງມີລູກມີເຕົ້າ ຖ້າເຮົາຢູ່ກັນບໍ່ໄດ້ ລູກເຮົາເດ້ບາດນີ້ຊິເປັນກຳພ້າກຳພ້ອຍຕໍ່ໄປ ຄືບໍ່ຢາກໃຫ້ລູກຮັບອາລົມນັ້ນນະ. ຄົນຊິເຂົ້າໃຈດອກວ່າການທີ່ບໍ່ມີພໍ່ມີແມ່ທີ່ສົມບູນນີ້ ເດັກນ້ອຍມັນຊິແບບ ພາວະອາລົມມັນຊິແຕກຕ່າງກັບຄົນທີ່ມີຄອບຄົວທີ່ສົມບູນພີ່ນ້ອງ. ນີ້ຄືແຕ່ເພິ່ນປະສົບການຊີວິດເນາະ ເວົ້າເຖິງເລື່ອງຂອງເຈົ້າຂອງແຫຼະພີ່ນ້ອງເນາະ. ໂອເຄເນາະພີ່ນ້ອງເນາະ ກໍຝາກໄວ້ພຽງສ່ຳນີ້ພີ່ນ້ອງເນາະ. ນີ້ຄືຊີວິດຂອງເພິ່ນ ຂອງແຕ່ເພິ່ນແດ່ເນາະ ຄວາມລຳບາກແຕ່ຍັງນ້ອຍເນາະ. ຢາກເບິ່ງໂທລະທັດ ໝູ່ບໍ່ໃຫ້ເບິ່ງ ກໍໄດ້ນັ່ງຟັງສຽງຍັງດີພີ່ນ້ອງ. ນີ້ແຫຼະຄວາມທຸກຄວາມຍາກ ຄວາມບໍ່ມີພີ່ນ້ອງເອີຍເນາະ. ເຂົ້າຂັ້ນແລງແກງຂັ້ນໝໍ້ ຫາໜໍ່ໄມ້ກິນຕາງເຂົ້າກໍມີ ບາງມື້ຂຸດຫົວເຜິກຫົວມັນກໍມີ. ມີ ມີ ພໍ່ພາໄປຂຸດ ບໍ່ ຂຸດເອົາມັນມາໜຶ້ງກິນແທນເຂົ້ານີ້ບໍ່? ກ້ອຍ ກ້ອຍ ແມ່ນ ໂອ້ ກ້ອຍ ມາແຊ່ເພິ່ນຊິໄດ້ກິນຈັກມື້ກ້ອຍ? ຫຼາຍມື້ ບໍ່ ຄືແບບວ່າເຂົ້ານີ້ບໍ່ພໍກິນ ກໍຕ້ອງໄປຫາກູ້ຫາຢືມພີ່ນ້ອງຈັ່ງຊີ້ບໍ່? ແມ່ນ ມີຄືກັນບໍ່? ມີ. ນີ້ແຫຼະພີ່ນ້ອງເນາະ ຊຸມື້ນີ້ມາຢູ່ເມືອງໄທກໍຊີວິດກໍ ພວກເຮົາກໍດີຫຼາຍພີ່ນ້ອງ ດີຫຼາຍ ດີຈົນເກີນຄາດໝາຍແລ້ວ. ເພາະວ່າຍັງບໍ່ມີໂທລະທັດເນາະ ໄຟ ເຮົາເອົາໄຟເຂົ້າໃຫ້ລາວ ແລ້ວກໍຊື້ໂທລະທັດໃຫ້ລາວ ແລ້ວເອົາເຈາະນ້ຳໃຫ້ລາວ ຕອນນີ້ລາວກໍ ຊີວິດລາວກໍດີຂຶ້ນ. ເອົາເງິນມາ ເງິນຈາກປະເທດໄທ. ແມ່ນ ຈາກປະເທດໄທ. ຊື້ທີວີໃຫ້ ແມ່ນ ເອົາໄຟເຂົ້າເຮືອນ ແລ້ວກໍເຈາະນ້ຳບາດານໃຫ້ພີ່ນ້ອງ ແລ້ວກໍ ແມ່ນ ໃຊ້ປ້ຳດູດຂຶ້ນມາເນາະ ກໍຄືດີແລ້ວພີ່ນ້ອງ ດີແລ້ວ ສ່ຳນີ້ກໍຖືວ່າດີແລ້ວບ້ານເຮົານະ ກໍຍ້ອນປະເທດໄທ. ແມ່ນ. ໂອເຄເນາະ ມື້ນີ້ກໍບ່າວເຕພົນກັບສາວນ້ອຍພີ່ນ້ອງ ສາວສາລະວັນ ກໍຊິຝາກເລື່ອງລາວໄວ້ພຽງສ່ຳນີ້ພີ່ນ້ອງ ອອກມາເລົ່າປະສົບການສູ່ພີ່ສູ່ນ້ອງສູ່ FC ຟັງພີ່ນ້ອງ ຊີວິດກ່ອນຊິມາຮອດມື້ນີ້ພີ່ນ້ອງ ຜ່ານອີ່ຫຍັງມາແດ່ເນາະ ຫຼາຍຢ່າງພີ່ນ້ອງ ຄວາມລຳບາກ ຄວາມຍາກຈົນພີ່ນ້ອງເອີຍ ຖ້າເຮົາບໍ່ຍາກຈົນ ບໍ່ທຸກບໍ່ຍາກ ເຮົາກໍຄືຊິບໍ່ດັນດົນມາຮອດປານນີ້ດອກພີ່ນ້ອງເນາະ ມາຍ້ອນຄວາມລຳບາກພີ່ນ້ອງເນາະ ໜີຮ້ອນມາເພິ່ງເຢັນເພິ່ນວ່າເນາະ. ຄົນເຮົາບໍ່ມີຜູ້ໃດຢາກໄກພໍ່ໄກແມ່ ໄກບ້ານໄກເຮືອນດອກພີ່ນ້ອງ ແຕ່ດ້ວຍຄວາມຈຳເປັນທີ່ເຮົາຕ້ອງສູ້ ຕ້ອງທຳມາຫາກິນເນາະ ເພາະວ່າເຮົາຕ້ອງໃຊ້ເຫື່ອແຮງເຮົາເປັນເງິນເປັນຄຳເນາະພີ່ນ້ອງ ຕົ້ນທຶນຊີວິດເຮົາບໍ່ມີເນາະ. ຝາກໄວ້ພຽງສ່ຳນີ້ພີ່ນ້ອງເນາະ ກະສະບາຍດີພີ່ນ້ອງ ສະຫວັດດີຄັບ.